ເຖິງລະດູເດືອນເກົ້າ ເປັນກາງແຫ່ງວັດສາການ, ປະຊາຊົນຊາວເມືອງຕ່າງເຫຼົ່າກຽມກັນໄວ້ ພາກັນທານຍັງເຂົ້າ ປະດັບດິນກິນກ້ອນ ພາຍົກທານທອດໄຫ້ ສັງໂຄພ້ອມສູ່ພາຍ. ເຖິງລະດູເດືອນນີ້ ຍົມພະບານເພິ່ນປ່ອຍເຜດ ກັບທັງສັດນະລົກພ້ອມໃນໝໍ້ແຜ່ນແດງ. ເທບພະທອນໄພໃນລະຫວ່າງກາມາ ຊິໄດ້ລົງມາຫາໝູ່ເຮົາມວນພ້ອມ. ຊຸມທີ່ເປັນແຊງເຊື້ອກັນມາແຕ່ຊາດກ່ອນ ຊິມາຄອຍຮັບຕ້ອນລໍຖ້າສ່ວນບຸນ. ຊຸມທີ່ເປັນເທບໄທ້ເນົ່ານັ່ງຢູ່ເທິງສະຫວັນ ຊິໄດ້ພາກັນລົງມາຈອບຊອງດິນຢ້ຽມ. ເຫັນເຮົາທຳບຸນສ້າງ ການກຸສົນສ້າງ ກໍດີໃຈນຳພີ່ນ້ອງ ຊິເມືອພໍ້ຢູ່ສະຫວັນ. ຄັນເຫັນເຮົາລຶບມ້າງຮີດເກົ່າຄອງຫຼັງ ບຸນກຸສົນສິນທານບໍ່ຄະນິງນຳຈອຍ ເຂົາກໍພາກັນນ້ອຍໃນຫົວໃຈເອົ້າອັ່ງ ຄິດຄະນິງນຳພີ່ນ້ອງ ຊິລົງໝໍ້ແຜ່ນແດງ. ສ່ວນວ່າເຜດນະລົກຮ້າຍໄດ້ປົດປ່ອຍມາເມືອງຄົນ ເຂົາກໍຊົນລະວົນຊອກຫາຊາດຊຸມແຊງເຊື້ອ ແລ່ນຂຶ້ນເໜືອລົງໃຕ້ ຕາມສາລາແຄມທ່າ ຕາມຫົນທາງກວ້າງບ້ານ ຫາເຊື້ອເຊັ່ນຕົວ. ເພາະວ່າທຸກຍາກໄຮ້ ອາໄສເພິ່ງໃບບຸນ ຕັ້ງແຕ່ຍັງເປັນຄົນ ບໍ່ໄດ້ທຳບຸນເອົາໄວ້ ມົວແຕ່ວົນວຽນສ້າງ ປາປັງກຳບາບ ຕົກມາໃນຊາດນີ້ ເລີຍເລີງໝໍ້ແຜ່ນແດງ. ເຂົາກໍເລາະແລ່ນແຄ້ນ ຮ້ອງຮ່ຳຫວນຫາ ທັງລູກຫຼານອາວອາ ບໍ່ໄດ້ຍິນສຽງນັ້ນ. ຍ້ອນວ່າອະກຸສົນເບື້ອງປາປັງກຳບາບ ໄດ້ມາບັງເລີມໄວ້ ໃຫ້ເຂົານັ້ນບໍ່ໄດ້ຍິນ. ເຂົາກໍເມື່ອຍເລາະຊອກຄົ້ນ ເມື່ອຍຮ່ຳຄະນິງຫາ ລົງໄປຕາມຖຽງນາ ປ່າດົງພົງສຽງ ໝົດສຽງເຮໂຮຮ້ອງ ຄວນຄາງເອີ້ນລູກ ແລະ ຫຼານ ກໍບໍ່ຮູ້ກຳນັ້ນແລ່ນບັງ. ເຂົາກໍຊົມຊານເຂົ້າ ອາຮາມຫຼວງກວ້າງໃຫຍ່ ລາງເທື່ອເຫັນພີ່ນ້ອງ ພໍໄດ້ສ່ວນບຸນ. ເຂົາກໍດີໃຈລົ້ນ ເຫັນຄົນແໜ້ນອັ່ງ ຄືຊິເຫັນພີ່ນ້ອງຄາວນີ້ທ່ຽງຈິງ. ລາງພອງເຫັນພີ່ນ້ອງຊາດເຊື້ອແນວໂຕ ມາຈຳສິນກິນທານ ສິບຊົມຫົວແມ່ງ ໂພຊະນັງເຂົ້າ ປາປູຊີ້ນຕອນ ພາກັນທານທອດໄຫ້ ກະເລີຍໄດ້ອີ່ມພຸງ. ເຂົາກໍຍົກມືຂຶ້ນ ສາທຸການພ້ອມພຳ ວ່າສາທຸຖອນປາກກ່າວຕ້ານ ພອນໃຫ້ຢູ່ເຢັນ ຂໍໃຫ້ລຸລາບໄດ້ໂດຍດັ່ງໃຈປະສົງ ຍາມເມື່ອມໍລະນັງຕາຍ ໃຫ້ເຈົ້າເມືອຢູ່ເມືອງຟ້າ. ບາງຂອງຊົນຊານເຂົາ ອາຮາມຫຼວງກວ້າງໃຫຍ່ ເຫັນແຕ່ໜ້າເພິ່ນພຸ້ນ ບໍ່ມີເຊື້ອເຊັ່ນໂຕ. ບາງຂອງກຳເວນສ້າງ ປາງຫຼັງໜັກໜ່ວງ ເຂົ້າໄປວັດບໍ່ໄດ້ ມັນຮ້ອນຈັ່ງໄຟ. ເຂົາກໍດາວໆດີ້ນ ຮີບອອກຈາກອາຮາມ ໝົດເຂດທໍລະນີສົງ ຈັ່ງຄ່ອຍເຊົາຫາຍຮ້ອນ. ຍ້ອນວ່າກຳຕິຕຽນເຈົ້າ ຜູ້ຄອງທຳອັນປະເສີດ ກຳແລ່ນຕ້ອງ ແຜ່ນດິນຮ້ອນຈັ່ງໄຟ. ເພາະວ່າກຳແລ່ນຕ້ອງ ແຜ່ນດິນຮ້ອນຈັ່ງໄຟ. ເພາະວ່າເປັນຈັ່ງຊັ້ນ ເຮົາຈຶ່ງເຮັດເຂົ້າເປັນຫໍ່ໄປແຂວນ ທັງອາຫານຫວານຄາວສູ່ອັນມວນພ້ອມ. ທານເທໃຫ້ຊຸມບໍ່ມີຊາດເຊັ່ນ ເຂົາບໍ່ມີພີ່ນ້ອງ ເປັນໜ້າອີດູ. ນອກຈາກນັ້ນ ຍັງມີຜູ້ເປັນກຳ ຢາກເຂົ້າມາໃນວັດ ແຕ່ແຜ່ນດິນມັນຮ້ອນ ເຮົາເລີຍບວງສວງໄວ້ ທຳທານນອກເຂດ ເຮັດເປັນຮ້ານເທດໄວ້ ທາງຊິເຂົ້າວັດມາ. ຊຸມໝູ່ຂາດພີ່ນ້ອງ ທັງພ້ອງພວກກຳໜັດ ຍາມເມື່ອເຂົາໄດ້ກິນຂອງທີ່ມອບວາງວຽນໃຫ້ ເຂົາກໍດີໃຈລົ້ນ ຂົນຫົວພອງນ້ຳຕາຫຼັ່ງ ທາງປາກກໍພອງເວົ້າ ໃຫ້ພອນເຈົ້າຜູ້ທານ. ວ່າສາທຸທອນ ເພິ່ນຜູ້ທານທອດໃຫ້ເຄື່ອງຢູ່ຂອງກິນ ຂໍໃຫ້ມີຄວາມສຸກ ຮັ່ງມີດີໄດ້ ເງິນຄຳແກ້ວ ແນວປະສົງໝົດທຸກຢ່າງ ຍາມເມື່ອໝຸດມາດມ້ອຍ ມ້ຽນໃຫ້ເມືອບ້ານສູ່ສະຫວັນ. ຊຸມໝູ່ຝູງພີ່ນ້ອງຜູ້ຂ້ານັ້ນ ໃຫ້ມັນທຸກຈົນຕາຍ ບໍ່ທຳບຸນສິນກິນທານ ສາບຊຸມແຊງຮ້າຍ ໃຫ້ມັນຕາຍລົງໝໍ້ນະລະກຳຮ້ອນເດືອດ ພົ້ນຈາກຫັ້ນໃຫ້ເປັນເປົ້າເຜດຜີ. ຢ່າໄດ້ມີວັນພໍ້ໂພຊະນັງເຂົ້າພໍ້ ໃຫ້ເຂົາທຸກຍິ່ງລ້ຳ ຄືດ້າມດັ່ງເຮົານີ້ເດີ. ໃຫ້ເຂົາເປັນເຜດຮ້າຍ ຍາມຕາຍໄປລົດຊົວ ເຂົ້າປະດັບດິນ ເຂົ້າສາບພ້ອມ ຕາຍແລ້ວຢ່າພົບພານ ຊັ້ນເດີ.